ຕອນນີ້ກະ 4 ໂມງເຊົ້າຂອງວັນພະຫັດ ເລີ່ມຕົ້ນການເດີນທາງລາວໃຕ້ອອນທົວ ປາຍທາງຄືວ່າເຊໂນ. ຕອນນີ້ 4 ໂມງ 4 ໂມງ 20 ນາທີຂອງວັນພະຫັດ. ລົດໝົດຢູ່ເມືອງນະຄອນພີນ ກຳລັງຊິຕື່ມນ້ຳມັນລົດ ກຳລັງຊິຕື່ມນ້ຳມັນລົດ ນ້ຳມັນລົດໝົດຊະ. ເອົາ ອີກ 47 ຫຼັກຮອດສະຫວັນນະເຂດ. ຄື່ອງກໍເຕັມຄືເກົ່າ. ນ້ຳມັນໝົດອີກແລ້ວ ນ້ຳມັນໝົດອີກແລ້ວ ເທື່ອທີສອງອີກແລ້ວ. ກາຍບ່ອນສາມແຍກປ້ຳນ້ຳມັນ ປຕທ ຊິເຂົ້າສະຫວັນກັບໄປເຊໂນ ມາປະມານ 5 ຫຼັກ ໝົດນ້ຳມັນອີກແລ້ວ ຊິໃສ່ອີກແລ້ວ ເປັນຖັງທີສາມແລ້ວບັດນີ້. ເອົາ ອົດເອົາ ອົດເອົາ ອີກ 9 ຫຼັກຮອດເຊໂນ ອີກ 9 ຫຼັກຮອດເຊໂນ. ມາຊື້ຊີ້ນໝູຢູ່ເຊໂນນະ. ຕະຫຼາດເຊໂນ. ໃສ່ຊິເລີຍ. ເຮັດໃຫ້ມັນມູນ ເຄື່ອງເອືອບປາຄໍ່ ເຈົ້າຕ້ອງຊື້ຕົວນີ້ໃຫ້ນ້າບ່າວເຈົ້າອີກອັນໜຶ່ງ. ບໍ່ທັນບອກຫຼຽນຊ້ຳວ່າຈະມາ. ມູນໄວ້ແທ້ວະ ບໍ່ຕ້ອງໃສ່ນ້ຳ. ເອົາປີ້ງຊີ້ນສາມຊັ້ນມາເລີຍ. ເອົາ ເມນູແລກເດີມື້ນີ້ເດີ ຊີ້ນສຳລານກ່ອນເດີ ເບົາໆ ສອງສາມຕອນນີ້ ເມນູແລກກ່ອນ. ມາເດີ ໃຜຢູ່ໃກ້ຢູ່ໄກເດີ. ປ້ອນເຂົ້າໃຫ້ປາກິນ. ໄຂ່ ປາຊ່ອນ ປາຊ່ອນ. ປາຊ່ອນຫຍັງ? ປາຄໍ່ເຂົາຮຽກ ພາສາຫວຽດກໍກະລັອກກະເຈົ້າ. ເລື່ອງອະ ຕົວນີ້ບໍ່ເມົາ ບໍ່ເມົາໄດ໋ ບໍ່ເມົາບໍ່ໄດ້ໄດ໋. ປາຄໍ່. ມາເດີ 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 ປີ້ງຊີ້ນສາມຊັ້ນນີ້ ຫອຍຈີ່ນີ້ ນີ້ ຫອຍຈີ່ນີ້. ປີ້ງຊີ້ນ ປີ້ງຊີ້ນ ປີ້ງຊີ້ນແລ້ວ ປາຄໍ່ສີ່ໂຕ ອັນນີ້ເປັດອີກ ເປັດສາມໂຕພຸ້ນ ກຳລັງຄົວເປັດນີ້. ມາ ເຂົ້າເປັດມາ. ສົ່ງກະຖາມເຖິງເຈົ້າແລ້ວໃຊ່ໄໝ? ເຂົ້າເປັດມາ ເຂົ້າເປັດມາ. ໂອ້ໂຫ ຖາມເຖິງທຸກວັນເລີຍ. ພໍແລ້ວ ພໍ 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 ນ້ຳມາເລີຍ ນ້ຳຕໍ່ ໃຊ່ປະ? ເອົາປາຈາກໄມ້ໄປໄດ້ໄໝ? ເກືອບຢູ່. ເອີ ບັກສຸກວ່າໃຫ້ເອົາຜ້າສະໄໝມາ. ປາດຸກຟູນີ້ ປາດຸກຟູນີ້ ໂອ້ຍ ທ່ານໝໍຕາເຮັດນີ້. ຜ່າຄົນ ຜ່າປາ. ເອົາ ບັດນີ້ເມນູນີ້ ເອົາ ທຳຊິກິນນະມື້ນີ້ ປີ້ງເປັດອີກນີ້ ເອົາ ນີ້ ປີ້ງເປັດນີ້. ອະລ່ອຍ ອະລ່ອຍ. ໃສ່ຕໍ່ ໃສ່ຕໍ່. ເຮີ້ຍ ໂອ້ ມາເດີ ແດງເຊໂນເດີ. ອະລ່ອຍນົວ.